ຄິດວ່າໃຫ້ເອົາໝົດມື້ນີ້ໄດ້ບໍ່? ໄດ້ແຫຼະ. ຮະ? ໄດ້ແຫຼະ. ໄດ້ບໍ່? ໃຫ້ລາວເຮັດວຽກຊື່ໆ. ເອົາເອງລູກ. ເອົາ ແຕ່ຊື່ ຄືແບບວ່າເວລາເພິ່ນໃຫ້ເຮັດໄດ້ເອົາ? ໃຫ້ກໍອາບມັນນ້ຳ ມັນກໍນອນ. ອາບມັນນ້ຳແລ້ວນອນ. ໄປ ຍັງບໍ່ໄດ້ຢູ່ບໍ່ຕົ້ນນີ້? ກຸມໃສ່ແຕ່ເຫິງແລ້ວນີ້ ເປັນຈັ່ງໃດນີ້? ເຈາະອີກນະ. ຮະ? ມັນບໍ່ເຂົ້າຮູບໍ່? ເຈາະອີກນິດໜຶ່ງນະ. ໂອ້ ເຈາະອີກບໍ່? ເນາະ ມັນຟິດໂພດ. ເຈາະໃໝ່ ເຈາະໃໝ່ເນາະ. ເຫັນແອດແອດແຕ່ດົນນັ້ນ ຍັງບໍ່ຮອດໃສຢູ່ຕົວນີ້. ຂອງຂັງມາຈັກບໍ່? ຂອງເຂົາດີຈິງໆເນາະ. ອໍ ເອົາ ພຸ້ນ ພະເອກມາເລີຍ. ບໍ່ລົມເລີຍ. ນີ້ຄືພະເອກຕົວຈິງເນາະ. ສອນມາປາບແດ່ນີ້. ໄດ້ເລີຍ. ມາປາບນີ້ໃຫ້ເພິ່ນແດ່. ນີ້ປາບນີ້ມັນ ປາບ ນັ້ນ. ປາບໝາກຊິບແລ້ວ ຢ້ານມາຊອນນະນີ້ນະເນາະ. ມັນຈະຢ້ານມາຊອນນະນີ້ ຊອນມາລົງເລີຍ. ດູ ເດໆໆ ຜູ້ໆ ເອົາ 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 ບອກລາວດີໆໄດ໋ ມັດຕົວໃໝ່ກໍໄດ້ ເນາະ. ບອກລາວດີໆໄດ໋ ລາວບໍ່ຮູ້ຈັກໄດ໋. ພຽກ ພຽກຄືຫຍັງວ່າຕິ ເນາະ ຈຽງເນາະ. ເອົາ ພີ່ນ້ອງເອີຍ ຕໍ່ກັນອີກເນາະ. ບໍ່ໄດ້ໄປໃສດອກມື້ນີ້ ເບິ່ງຊ່າງເພິ່ນ ເວລາໃຊ້ໄອ້ເຈືອງ ພີ່ນ້ອງ ໄອ້ເຈືອງບາງຢ່າງລາວກໍບໍ່ເຂົ້າໃຈເນາະ. ໂດຍ ໂດຍ ພຽກ ພຽກນີ້ຄືຫຍັງວ່າຕິ? ຕ້ອງເຊືອກບໍ່? ເຊືອກແຫຼະ. ອັນນີ້ເຂົາເອີ້ນວ່າດິ່ງຈຳເປັນເນາະ. ດິ່ງຈຳເປັນ. ຈັບໃນນີ້ໂລດໄດ໋ ດິ່ງແນວນີ້. ຍ່າງໄປຍ່າງມາກໍອາຈານເອີຍ. ໂອ້ ກໍບໍ່ຖືກນະ. ໃກ້ແລ້ວບໍ່? ໃກ້ແລ້ວບໍ່? ໃກ້ຊິແລ້ວແລ້ວບໍ່ນີ້? ຮະ? ເອົາແລ້ວ ເບິ່ງເພິ່ນດິ່ງເດີ. ຈັກໜ່ອຍ ຍ່າງໄປຍ່າງມາແມ່ນມັນຍວດຢູ່ ດິ່ງບໍ່ໄດ້. ຕາຍແລ້ວ ມັນຕີງ ຫາຍໃຈເດີ. ຢ່າຍ່າງນະ. ເອົາແລ້ວ. ໄດ້ແລ້ວບໍ່? ອ້າວ ຄິດເຖິງບໍ່? ປາດບາດນີ້ບໍ່? ເຮັດ ເອົາ ລະວັງເດີ. ງູຕູມຫັ້ນນະ. ເອົາ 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 ໄປນະເວກ ເດີນໜ້າໄປອີກໜ້ອຍໜຶ່ງ. ໄມ້ເລີຍນີ້ນະ ໄມ້ທາງຊິຍົວນີ້ ນີ້ໄມ້ທາງ ໃຊ່. ທິດ ດິນມັນຖືກເດ້. ເອົາ ຍັງຢູ່ຕິໄມ້ຫັ້ນນະ ເນາະ ຜູ້ຊ່ວຍເນາະ. ພໍດີເລີຍ ອາຈານ ທີ່ໃຊ້ໄດ້ໃສ່ເຂົ້າສອງອີກເດ້ ຕອນນັ້ນແລ້ວເບິດແຫຼະເນາະ ຍາວໄປພຸ້ນນະ. ມັນທັງບໍ່ມີເສົາ ເພິ່ນກຳລັງໃສ່ເສົາຕົວນີ້ຢູ່ ຍັງບໍ່ແລ້ວຢູ່ ພີ່ນ້ອງເອີຍ. 10 ເຊັນນະ ບໍ່ບັງຕົວນີ້ກ່ອນບໍ່? ນີ້ ນີ້ ນີ້. ຕົວນີ້ກໍຕັດຂາດເລີຍລະຕົວນີ້. ລົງມາ 10 ເຊັນ. ໄປແມ່ ສອນແດ່ເປັນຄົນຈັດການມື້ນີ້ເນາະ. ກິນມາເລີຍ ຍາວເລີຍ. ຕົວນັ້ນຄືກັນນະ. ຕັ້ງອັນນັ້ນກ່ອນ ຕັ້ງຈັກກ່ອນ ໃຫ້ມັນໄດ້ 5 ເຊັນ. ຜ່າຕົວນີ້ເລີຍບໍ່? ຜ່າແບກບໍ່? ຕັດຖິ້ມບໍ່? ຖິ້ມໂລດນະ. ອັນນີ້ກໍຕັດຖິ້ມບໍ່ວະ? ບໍ່ ບໍ່ ຕັດຂ້າງດຽວເນາະ. ເອົາ ເອົາ ໂອ້ ຕັ້ງຈັກກ່ອນ. ມັນບໍ່ໄດ້ດອກ ມັນບໍ່ຕິດຕະປູນີ້ ເກືອບເລີຍ. ຕັດແລ້ວນະ ມັນຕັດໄດ້ຢູ່ແລ້ວ ຈັກ ຕັດເອົາເຫຼັກ. ບໍ່ເກັ່ງ. ເຫຼັກ 12 ຍັງຕັດຈັກອັນຂາດ ແມ່ນບໍ່? ມັນໄດ້ມາ. ໃກ້ແລ້ວເດ້ນີ້ ໃກ້ເວລາເດ້ນີ້. ໃກ້ເວລາເດ້ ຊ່າງປືດເດ້. ໃກ້ເວລາ ອັນ ຊິ ເຈົ້າຊິເປັນພໍ່ຄົວໄດ້ໃດເນາະ. ລໍສັກຄູ່ເດີ. ເລັ່ງດ່ວນເດ້ນີ້ເນາະ. ຕອນນີ້ກໍ 4 ໂມງແລ້ວພີ່ນ້ອງເອີຍ ໃກ້ລະ ໃກ້ລະ. ໂອ້ຍ ເບິ່ງ ລົງຕາລາງກ່ອນ ລົງມາຫາພະເອກສອນກ່ອນ ເປັນຈັ່ງໃດ ຄືວ່າໄປແກ່ກ້ວຍມື້ນີ້ເນາະ. ປາດ ກິນໄຂ່ພີ່ນ້ອງເອີຍເນາະ ໝາກໄຂ່. ໂອ້ ແຊບ. ກ້ວຍເຈົ້າເອງບໍ່ມື້ນີ້ ໄປແກ່ມື້ນີ້ນະ? ຂາຍບໍ່? ຫາກະຊາໃບມັນເລີຍເມືອຊ່ວງແລງນີ້. ຍັງບໍ່ໄດ້ຂາຍອະ? ຂາຍແລ້ວ. ໄດ້ຈັກເຄືອມື້ນີ້? ໄດ້ 75,000. 75,000 ຈັກເຄືອ? ສີ່ເຄືອ. ສີ່ເຄືອ. ເມືອຢູ່ສວນເມືອ ແລ່ນໄປໄກໆເນາະ ໄດ້ 75,000. ຫາກະຊາໃບມັນເລີຍຕັດກ້ວຍເລີຍ ພໍໄດ້ໃສ່ນ້ຳມັນໄປມື້ນັ້ນມື້ນີ້. ອັນນັ້ນ ອັນສ້ອມໃບມັນນີ້ບໍ່? ໃບມັນເຕີຍນະວະ? ນີ້ມັນບໍ່ງາມ ຫາກະຊາໃບມັນ ຕັດຫຍ້າແລ້ວ ແລ້ວ. ໂດຍ ເອົາເນາະ ມື້ນີ້ກໍນີ້ເດ້ ເມນູເດັດໄດ໋ມື້ນີ້ ນຳກັນໄດ໋ມື້ນີ້ ໄກ່ເນາະ. ແຕ່ວ່າກ່ອນອື່ນຈັກຊິມີຫຍັງກ່ອນພີ່ນ້ອງເອີຍເນາະ. ດຽວລຸ້ນເບິ່ງນຳກັນວ່າຊິເຮັດຫຍັງແດ່ມື້ນີ້. ຜັກຫຍ້າຂາຫຸ່ນກໍເປັນໄດ້ ໃກ້ຈະໄດ້ກິນແລ້ວບໍ່? ຮະ? ຍັງ. ຍັງຢູ່. ໂອ້ຍເນາະ ໝົດທິດນີ້ກໍໄດ້ກິນ. ໝົດທິດນີ້ໄດ້ກິນ. ໝົດເດືອນນີ້. ໝົດເດືອນນີ້. ເວົ້າເປັນຕາຊິອັນວ່າບໍ່ໄດ້ກິນງ່າຍເດ້ ໝົດເດືອນນີ້. ຜັກມັນກໍຊິໄວກວ່າແນວອື່ນຢູ່. ເອົາ ດຽວຫາກະກຽມກ່ອນພີ່ນ້ອງເອີຍ ກະກຽມເນີ້ຍ ເຄື່ອງຄົວຈັກໜ່ອຍນີ້ ຫາຟືນມາສຸມໄຟໄດ້ເດ້ນີ້ ສຸມໄຟເນາະ. ສຸມໄຟ ສຸມໄຟ ເຮັດເມນູໄກ່ກ່ອນເນາະ. ເພາະວ່າໝໍ້ລ້າງນະບໍ່ ໝໍ້ນະ ໝໍ້ຫຸງເຂົ້ານະ ເອີຍ ໝໍ້ນີ້ນະ ໝໍ້ໜຶ້ງນະເນາະ. ຖູ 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 ຖູໝໍ້ໜຶ້ງ ຖູໝໍ້ໜຶ້ງ. ພະລັກສອນ ອຸ້ມພະລັກ ໄທ ມີ ຂ້ອຍມີແຕ່ຍ່າງກ້ວຍ. ຍ່າງກ້ວຍບໍ່? ຄືເພິ່ນວ່າເນາະ ຜູ້ໃດກໍວ່າ ໂອ້ ວ່າສອນອຸ້ມເດັກນ້ອຍຄືໄດ໋ນີ້ ສົງໄສໃກ້ແລ້ວນີ້ເນາະ. ໃກ້ຊ່ຳນີ້ ຍ່າງກ້ວຍດຳປີ ເອົາເນາະ ຂຶ້ນຫຼິ້ນເທິງເຮືອນໃໝ່ບໍ່? ໄປບໍ່? ຂຶ້ນຫຼິ້ນເທິງເຮືອນໃໝ່ບໍ່? ຮະ? ຜູ້ເຮືອນໃໝ່ເຈົ້ານະໄປ. ໃຫ້ແມ່ລາວນັ່ງໝໍ້ກ່ອນນີ້ ເພາະວ່າດຽວກະກຽມກ່ອນເນາະ ໜຶ້ງເຂົ້າແລ້ວແຫຼະເນາະ ໜຶ້ງແລ້ວຮຽບຮ້ອຍແລ້ວ ດຽວຈັ່ງອັນນີ້ຕໍ່ ເພື່ອຊິເຮັດ ໂອ້ ເພື່ອຊິແລ້ວງ່າຍ ບໍ່ໄດ້ງ່າຍເດ້ ຜັກຕຳ ຕຳ ແຕ່ວ່າໃສ່ໝໍ້ໜຶ້ງຢູ່ແລ້ວໂຕນີ້ນະ. ມື້ວານນີ້ຂັດໄດ້ແລ້ວຫວາ? ໄດ້ຢູ່ດອກ ເຮົາລ້າງແລ້ວເດ້ມື້ວານນີ້ ອັນລ້າງໜຶ້ງເຂົ້າແລ້ວເນາະ. ມື້ນີ້ພໍໄດ້ອົບກ່ອນ ເອົາເຕັມໝໍ້ເລີຍເດ້ມື້ນີ້ນະ. ໃບບັກຂູດ ບັກຂ່າເນາະ ດຽວກະກຽມກ່ອນ. ເຖິງຢູ່ດອກພີ່ນ້ອງເອີຍ ເພື່ອຊິເຫັນຮູບຮ່າງຮູບແບບມັນ ເພື່ອເຮັດກິນນີ້ກໍໄດ້. ເຮີ້ຍ ເຮີ້ຍ ແມ່ນຢູ່ບໍ່ພໍ່ເຈົ້ານີ້? ຄືພໍ່ເຈົ້າຢູ່ບໍ່? ຮະ? ບໍ່ ຄືພໍ່ເຈົ້າຢູ່ບໍ່? ໂອ້ຍ ພະລັກເອີຍ ບໍ່ ຄືພໍ່ເຈົ້າຢູ່ບໍ່? ຮະ? ຮະ? ວ່າ ບໍ່ໃຫ້ມື້ນີ້ເນາະ ລາວຫາກະຕື່ນນອນ. ກິນໝາກໄຂ່ປາກເດືອງພີ່ນ້ອງເອີຍ. ໃຫ້ຄົກ ຮູ້ຈັກບໍ່ຄົກນະ? ຮະ? ໃຫ້ ໃຫ້ ໂດຍ ເອົານ້ຳໃນຕັກໄວ້ໆເດີເນາະ. ເອົາ ມີດເມີດເດ້ ມີດແຕ່ວານນີ້ເດ້. ຮະ ເອົາ ຕ້ອງລ້າງກ່ອນ. ນີ້ຫົວຂ່າ ຫົວຂ່າຫຼາຍຢູ່ ໃສ່ຫຼາຍມັນຈັ່ງຫອມເນາະ. ໂດຍ ຂ່າໃຫຍ່ ຊອຍໃສ່ເບິດເລີຍພີ່ນ້ອງເອີຍ. ມັນຈັ່ງແຊບ ຈັ່ງຫອມ ຕ້ອງໃສ່ເຄື່ອງເທດຫຼາຍໆ. ໂອ້ ໄດ້ແລ້ວ ໄດ້ແລ້ວ ຕອນນັ້ນນະ. ດີ ໆ ເອົາໃຫ້ເພິ່ນລ້າງນີ້ຖ້າ. ມາ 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 ເອົາອັນນ່າ ດຽວຊິໃຫ້ທາງອາເຈືອງກໍໄດ້. ດຽວມາແຊ່ ເຢັນບໍ່? ແຊ່ໄວ້ກ່ອນ. ເຢັນບໍ່? ໂອ້ ແຂງປົກເລີຍໄດ໋ນີ້. ໂອ້ ຄົກໃໝ່ບໍ່ເອີຍ? ຄົກໃໝ່ແລ້ວ ໃຄຢູ່ຊະ. ໄດ້ເກົ່ານະ ໂຍນເຂົ້າປ່າໂລດ ຊິຕຳເຕັມລະບົບເນາະ. ໂອ້ ຄົກຫວຽດເດ້ ຄົກຫວຽດ ບໍ່ແມ່ນຄົກລາວ. ຕຳບາດດຽວຊິບໍ່ແຕກບໍ່? ແມ່ຂາຍ 50 ພັນນີ້ຂາດທຶນໄດ້ລູກ 55 ໄດ້ບໍ່ລູກ? ເອົາ ແມ່ເອົາມາເລີຍຊະວ່າ. ຈັດໄປເລີຍພີ່ນ້ອງ ຄົກຫວຽດ. ບໍ່ຕຳສອງບາດແຕກຄົວແລ້ວບໍ່ຈັກ ຈັ່ງຫວະເນາະ. ລ້າງກ່ອນຊັ້ນ ດຽວເອົາໄປແຊ່ໄວ້ກ່ອນຕົວນີ້ເນາະ. ລ້າງກ່ອນ ແຊ່ໄວ້ແລ້ວກໍນີ້ໄປແຊ່ໄວ້ ແລ້ວກໍປະມານນີ້ຈັກໜ້ອຍ ແຕ່ວ່າເຮົາ ກະກຽມ ກະເຄື່ອງເອົາເນາະ. ຕຳ ລ້າງເຄື່ອງຕຳຕົວນີ້ເນາະ. ລ້າງໝໍ້ກ່ອນ ລ້າງຄົກກ່ອນ. ເພາະວ່າເວົ້າເລື່ອງອົບໄກ່ນີ້ ຂາດພິກໄທນີ້ບໍ່ເຮັດກໍໄດ້ເລີຍພີ່ນ້ອງ. ບໍ່ເຮັດກິນກໍຢ່າເດີ ຕ້ອງເອົາພິກໄທເປັນເມັດນະມາຕຳ. ດຽວອັນນັ້ນ ແລ້ວກໍພິກແຫ້ງເນາະ. ພິກແຫ້ງມີບໍ່ລະ? ບໍ່ມີ. ມີບໍ່? ມີຢູ່ ຕຳແລ້ວ. ບໍ່ ເອົາແບບຕົວບໍ່ທັນຕຳ ມາຕຳໃສ່ໄມ້ເລີຍ ຕຳໃສ່ນຳກັນກັບຂ່າກັບຫຍັງ ຊອຍໃສ່ຫຼາຍ ຕຳຈົນ ດຽວໄປເອົາເຮືອນສອນກໍໄດ້ ຄືເຫັນຢູ່ ເຮືອນສອນມີຢູ່ ບໍ່ໄດ້ມາຕຳໃສ່ ມົນຜູ້ໃດ ບໍ່ໄດ້ແມ່ນວ່າຕຳມັນໄດ້ຕຳ ເບິດເຕີ ເປັນແຫ້ງ. ບໍ່ ຄັນວ່ານັ້ນຢູ່ໃນລົດກໍມີຢູ່. ເອົາໃນລົດເຈົ້າເນາະ. ຕ້ອງກິນຫຼາຍໆຄົນຈັ່ງແຊບມື້ນີ້. ດຽວລໍມັນນັ້ນກ່ອນເນາະ ສອນເນາະ. ກິນເຂົ້າແລ້ວບໍ່ ສອນ? ຮະ ຍັງຕິ? ກິນແຕ່ເຊົ້ານະ. ໂອເຄ ຖ້າກິນນີ້ແຫຼະ ອົບໄກ່ນຳກັນເນາະ. ບໍ່ໄປໃສຕິ? ຮະ ມີທາງໄປບໍ່? ບໍ່. ເພາະວ່າຊິອົບໄກ່ເນາະ ອົບໄກ່ໃຕ້ນ້ຳ. ເຄີຍເຮັດຢູ່ບໍ່? ເຄີຍເຮັດບໍ່? ຮະ ເອົາ ຈັບ ຈັບ ມື ໂອ້ ມືຄົນຂະຫຍັນນີ້ຕ້ອງມືດ້ານ ແລ້ວກໍມືໂພງເນາະ. ເບິ່ງ ເອົາອີ່ຫຼີ. ບໍ່ແມ່ນ. ເອົ້າ ຄົນຂີ້ຄ້ານ. ຄົນຂີ້ຄ້ານບໍ່? ເອົ້າ ເຄີຍໄດ້ຍິນອັນນ່າເພິ່ນເວົ້າເດ້ ອັນນີ້ພີ່ນ້ອງເອີຍເນາະ ພໍ່ເຖົ້າເດ້ ແບບວ່າ ແບບຜູ້ຊາຍໄປຫຼິ້ນຊີ້ເດ້ ແບບວ່າໄປມັກລູກສາວລາວຊີ້ນະ ວ່າຕ້ອງໄປຕວດເບິ່ງມືກ່ອນເນາະ ມືຜູ້ໃດດ້ານຜູ້ນັ້ນ ອັນນັ້ນນະແມ່ນຂະຫຍັນເພິ່ນວ່າ ເພິ່ນເລົ່າມາໄດ້ນີ້ນະ. ແຕ່ວ່າມັນມີຄົນຫົວດີເດ້ ຄົນທີ່ວ່າຂີ້ຄ້ານຫັ້ນນະ ຫົວດີ ມັນກໍໄປເອົາເຂົ້າແລ້ວມາຕິດເຮັດເປັນເຂົ້າກະແລ້ງ ບາດນີ້ລູບຊາຄືດໆ ບາດນີ້ຂະຫຍັນລາວວ່າ. ເຮີ້ຍ ເອີຍ ຄິດຢາກໄດ້ອີກບໍ່ ສອນ? ຄິດຢາກໄດ້ອີກບໍ່? ເອົາດີໆ ຖາມດີໆ ຄິດຢາກໄດ້ລູກແລ້ວບໍ່? ຮະ? ບໍ່. ເອົາດີໆ ເອົາດີໆ. ບໍ່. ເປັນໃດຄືວ່າບໍ່? ຊິເອົາຫຍັງ ອີຫຍັງກໍບໍ່ມີ. ເອົາ ເນາະ ມັນກໍມີເອງມັນແຫຼະເນາະ ເຮັດໄດ້ຊະ. ໂອ້ ຕີນພະລັກ ງາມ. ຢາກໄດ້ຢູ່ນະນີ້ ແຕ່ວ່າຍັງບໍ່ທັນໄດ້ອັນນ່າ ພ້ອມຊີ້ນະນີ້ ຍັງບໍ່ທັນໄດ້ເປີດໂຕນະນີ້ນະເນາະ. ການນີ້ ເມື່ອຍເດ້. ຢູ່ດີໆນະເຮີ້ຍ ນ້ຳລາຍເຮີ້ຍຍືດແທ້ນີ້ເນາະ. ເອົາ ເບິ່ງກ່ອນວ່າຊິເຮັດມີອີ່ຫຍັງແດ່ພີ່ນ້ອງເອີຍ ທາງບໍ່ຊຽງຊື້ຫຍັງແດ່ມາແດ່ ເພາະວ່າຊິຕຳເຄື່ອງອັນນີ້ໄປກ່ອນ. ທາງຊ່າງເພິ່ນກຳລັງໃສ່ເສົາໂຕນີ້ແລ້ວ ແລ້ວຈັ່ງຊິມາດຳເນີນການຕໍ່ເນາະ. ເພິ່ນແລ້ວໂຕນີ້ກ່ອນ. ເຂົ້ານ້ຳກັນໜຶ້ງແລ້ວແລ້ວ. ແລ້ວໂຕນີ້ກໍພໍຕິ? ພໍດີເນາະ. ໄປແຈ້ງພໍ່ບ້ານດີກວ່າ. ແຈ້ງຈັ່ງໃດນະ? ຜ້າມິດຂ້ອຍເຫ່ຍນີ້. ໂອ້ ນີ້ເດ້ ເຮົາເຫັນຢູ່ ຫຼົ່ນລົງນີ້ນະ. ອັນນີ້ ໃສ? ເປັນພື້ນໄມ້ນະ ນີ້ ນີ້ ນັ້ນແຫຼະເນາະ. ໄດ້ແລ້ວ ຕີເຂົ້ານີ້. ຍັງເຫຼືອຂາດອີກແຕ່ຕົ້ນດຽວເນາະ ບັດນີ້ເນາະ. ສອງ ໃສ ສອງຕົວໃດ? ຕົວນີ້ ຕົວລິ້ນນີ້. ອໍ ເອົ້າ ມັນເປັນລູກຕິ່ງໃຫຍ່ບໍ່? ບໍ່ ເອົາຄ້ຳຄືກັນ. ລູກຕິ່ງໃຫຍ່ຂ້າງລ່າງ. ເອົາລູກດຽວ. ໃຊ່ ມັນ ຄັນເຮົາບໍ່ໃສ່ລູກຕິ່ງ ມັນບໍ່ຢາກແໜ້ນ ມັນຊິໂຍກ. ມັນຊິໂຍກເນາະ. ອໍ ໃສ່ເສົາແນ່ໆ ຄັນ ໄດ້ໃສ່ເສົາອີກ. ເອົາເນາະ ໃກ້ຊິເຫັນຮູບຮ່າງຮູບແບບແລ້ວລະ ແຕ່ວ່າຕອນນີ້ຍັງບໍ່ທັນເຫັນ. ໄປເບິ່ງນຳກັນ. ຜູ້ ຜັກໄກ່ ຜັກໄກ່ຫຼືຜັກຫຍັງຢູ່ ອັນເຈືອງມື້ນີ້ເນາະ. ທາງບ່າວສອນເປັນພໍ່ລູກອ່ອນຖ້າມື້ນີ້ເນາະ ເປັນພໍ່ລູກອ່ອນ 1 ວັນເນາະ 1 ຊົ່ວໂມງກໍແລ້ວກັນເນາະ ສອນເນາະ. ເອົ້າ ຖາມດີ ຖ້າຄິດວ່າໃຫ້ເອົາໝົດມື້ນີ້ໄດ້ບໍ່? ໄດ້ແຫຼະ. ຮະ? ໄດ້ແຫຼະ. ໄດ້ບໍ່? ໃຫ້ລາວເຮັດວຽກຊື່ໆ. ເອົາເອງລູກ. ເອົ້າ ກໍຄືແບບວ່າເວລາເພິ່ນໄຫ້ເຮັດໄດ້ເອົາ? ໄຫ້ກໍອາບມັນນ້ຳ ມັນກໍນອນ. ອາບມັນນ້ຳແລ້ວນອນ. ລອງໄຫ້ດູ ໄຫ້ດູອຳ ໄຫ້ດູ ໄຫ້ອະໄລ ໃຫ້ມັນໄຫ້ນັ້ນດູ ເດັກລັກໄລ່. ລອງໄຫ້ເບິ່ງດູ ຈະໄດ້ຍົວະເບິ່ງເນາະ. ຍົວະໄດ້ບໍ່ເຈົ້າ? ໄຫ້ເລີຍພະລັກ. ລອງເບິ່ງເອົາ ຊິໄດ້ບໍ່? ຮະ ບໍ່ ໄຫ້ເບິ່ງດູ. ນັ່ງຫຼິ້ນເນາະ. ເອົາເນາະ. ເຮີ້ຍ ໄປໃສລະແມ່ລາວ? ໄປຕັກນ້ຳບໍ່? ມາ ມາ ເບິ່ງທາງນີ້ກ່ອນ ຜັກຫຍັງ? ຂາກໍໃຫຍ່ໃຫຍ່ເນາະ. ໃຊ້ອັນວັດຖຸດິບນະ. ໂດຍ. ອັນໂຕອັນນັ້ນນະ ໂຕອັນໄກ່ເກີຍອະ. ໄກ່ໄປແຊ່ແລ້ວ. ແຊ່ ແຊ່ນະ. ເກືອບໄປແຊ່ຢູ່ຫ້ວຍພຸ້ນນະ. ເປີດນ້ຳແຊ່ໃສ່ຄາຖົງໂລດເດີ. ໂດຍ. ບໍ່ຕ້ອງແກະ. ດຽວຈັ່ງອັນນ່າແກະ. ເອົາ ເບິ່ງກ່ອນ ໄປເບິ່ງທາງນັ້ນກ່ອນ. ກຳລັງລ້າງໄກ່ ແຊ່ໄກ່ ລ້າງຜັກ. ໂອ້ ອອກແລ້ວເນາະ ມັນຕົ້ນນີ້ ອອກໄວເດ້. ຂຸດປັບ ປູກປັບເລີຍເດ້ ອອກມາແລ້ວ ແຕ່ກະຕາຍແນ່ລະເນາະ. ແຊ່ໄວ້ກ່ອນ ແຊ່ໄວ້ກ່ອນ. ມີແຕ່ໄກ່ບໍ່? ອໍ ໄກ່ເນາະ ແຕ່ວ່າເປັນໄກ່ນ່ອງມັນ ບໍ່ມີອັນວ່າໂຕມັນເນາະ ເປັນໄກ່ພັນ. ຈັກຊິແຊບຫຼືບໍ່ ກະສູ້ໄກ່ບ້ານເຮົາບໍ່ໄດ້ແລ້ວເນາະ ມັນ ແຕ່ວ່າມັນບໍ່ມີ. ຕ້ອງເອົາໄກ່ນີ້ໄປກ່ອນ ແຕ່ວ່າໄກ່ບ້ານມັນຊິແຊບ. ອັນນີ້ກໍລອງເບິ່ງນຳກັນເນາະ. ໂດຍ. ຈັກລົດຊາດມັນຊິເປັນຈັ່ງໃດ. ອົບແບບບໍ່ຕ້ອງຟັກ ເບິດຂາໂລດບໍ່? ເອົາເບິດນ່ອງໂລດບໍ່ເນາະ? ເອົາ ເຮັດຈັ່ງໃດກໍດຽວເບິ່ງນຳກັນພີ່ນ້ອງເອີຍ. ມາ ມາ ເອົາ ລ້າງເລີຍເນາະ ລ້າງໃສ່ຖົງໄວ້. ອັນນີ້ກໍແຊ່ໄວ້ກ່ອນ. ທາງບ່າວສອນເອົາລູກຖ້າຢູ່. ໂອ້ ມຸມນີ້ເນາະ ມາເບິ່ງມຸມຢູ່ປ່າກ້ວຍ. ນີ້ເປັນສວນຂອງສາວອອນ ສວນຜັກລາວເນາະ. ມັນຕົ້ນລາວກໍເຮັດເອງເດ້ນີ້ ລາວເຮັດເປັນຄູນີ້ ເຮັດເປັນຈຸກເປັນຈຸກ ເຮັດເອງລາວ ເຮັດເປັນຄວາຍຕູນເນາະ. ນີ້ເພິ່ນເອີ້ນວ່າຄວາຍຕູນ. ຂຸດຈຸ້ຍຈຸ້ຍຈຸ້ຍຂຶ້ນ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ກ່ອນເນາະ. ດຽວຈັ່ງໃດກໍເບິ່ງນຳກັນເນາະ. ດຽວເຮັດຢູ່ເຮັດກິນກ່ອນ ໃກ້ໄດ້ເພື່ອຊິແລ້ວພີ່ນ້ອງເນາະ. ເອົາ ຂອບບຸນຂອບຄຸນແຟນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະພີ່ນ້ອງ. ໄປກ່ອນ ສະບາຍດີເດີ ໄປ.